ບາຍດີ ສະບາຍດີພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບຊ່ອງຕາມຕິດຊີວິດພໍ່ໄຊ ຫຼືວ່າໄຊຍະເວດ ເຂດດາວວົງເນາະ, ທັງຊ່ອງເຟສບຸກ ແລ້ວກໍຢູທູບພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ຊ່ອງດີບໍ່ມີສາລະພີ່ນ້ອງເອີຍ, ແຕ່ລະມື້ແຕ່ລະວັນກະຢູ່ໄຮ່ຢູ່ນາຄືເກົ່າ, ອອກມາຖ່າຍທຳ ຫຼືວ່າອັບເດດບັນຍາກາດຕາມທົ່ງຕາມທ່າ ຕາມໄຮ່ຕາມນາ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມເນາະ. ມື້ນີ້ເຮົາກໍມາກັບລົດກະບະຄູ່ໃຈເນາະ ຕາມເຄີຍ. ນີ້ມາແລ້ວພີ່ນ້ອງ, ທີມນ້ອຍຄອຍນາຄືເກົ່າ. ມາໃນມື້ນີ້ກໍບັນຍາກາດລົມໂຊຍໆ ພີ່ນ້ອງເອີຍ, ຟ້າຄຶ້ມຄືເກົ່າເນາະ, ຍັງບໍ່ມີແສງແດດ, ຄຶ້ມຟ້າຄຶ້ມຝົນຄືເກົ່າ. ເຮົາກະອອກມາຈອບເຂົ້າ ຫຼືວ່າມາເບິ່ງເຂົ້າເນາະ, ເບິ່ງເຂົ້າເບິ່ງໄຮ່ເບິ່ງນາຄືເກົ່ານີ້ລະ, ບໍ່ໄດ້ໄປທາງໃດກໍໄດ້. ດົນໆກະມາຢ້ຽມມາຊົມບັນຍາກາດຢູ່ທົ່ງຢູ່ທ່າ ຢູ່ໄຮ່ຢູ່ນານີ້ກໍໄດ້. ດຽວເຮົາກະພາພີ່ພານ້ອງໄປຫາເລາະເບິ່ງເນາະ, ເລາະລຽບຕາມແຄມໄຮ່ແຄມນານີ້ລະ, ເລາະຫາເຫັດຫາຮອນໄປຊັ້ນແຫຼະພີ່ນ້ອງເອີຍ, ຕາມບັນຍາກາດທຳມະຊາດບ້ານເຮົາເນາະ. ບັນຍາກາດມື້ນີ້ກະລົມວອຍໆຄືເກົ່າ ຄືຫຼັງ. ບໍ່ໄດ້ມາຫຼາຍມື້ຫຼາຍວັນພີ່ນ້ອງເອີຍ, ມາຢ້ຽມທີໜຶ່ງ. ມື້ນີ້ກໍອອກມາຢ້ຽມມາຊົມເຂົ້າງາມພີ່ນ້ອງເອີຍນີ້ເນາະ, ງາມມາກັບໝາອີແດງ ຫຼືວ່າໝາອີຮິບນີ້, ເພິ່ນກໍຂະຫຍັນຂະໜາດ, ບໍ່ໃຫ້ມາເພິ່ນກໍມາຄືກັນພຸ້ນເນາະ. ບັນຍາກາດນີ້ກໍໄດ້ ເຂົ້າງາມຂຽວອຳທຳພີ່ນ້ອງເນາະ. ມາຢ້ຽມມາຊົມກັນພີ່ນ້ອງ ຈັ່ງໃດ. ມາຊົມເຂົ້າງາມມື້ນີ້ກໍໄດ້. ໜ້າຈະຖາງຫຍ້າພັນຫຍ້າໄປນຳພີ່ນ້ອງເອີຍ, ທາງແຄມໄຮ່ແຄມຄັນເນາະ. ຜັກສະແງງກໍເລີ່ມປົ່ງແລ້ວພີ່ນ້ອງ, ຜັກສະແງງກໍເລີ່ມປົ່ງ ເລີ່ມອອກດອກອອກຜົນເນາະ. ໂອ້ ມີງົວອອກມາກິນອີກນີ້, ຫຼັກຖານໄວ້ວ່າເພິ່ນຊິກິນສ່ຳໃດ. ດຽວເຮົາໄປຫາເລາະເບິ່ງນຳກັນເນາະ. ກິນທາງເກົ່າ ຫຼືວ່າກິນທາງໃດກໍບໍ່ຮູ້ເນາະ, ເຮົາກໍເຫັນແຕ່ຂີ້ ເພິ່ນຂີ້ຖິ້ມໄວ້. ເພິ່ນຊິໄປກິນທາງໃດມື້ນີ້? ເຮົາກໍບໍ່ໄດ້ມາຫຼາຍມື້ຫຼາຍວັນລະ. ນີ້ເນາະ ເຫັນ ນ້ອຍກັດແລ້ວພີ່ນ້ອງ ເລີ່ມກັດແລ້ວເນາະ. ຊິມາກິນຕາມນີ້ ແຖວນີ້ ແຖວໂພນນີ້ ນີ້ເນາະ ມາກິນແຖວກາງແຖວເກົ່າ. ກິນແຖວກາງແຖວເກົ່າຕາມເຄີຍເນາະ. ນີ້ໜ້າຊິອອກໃນນີ້ເນາະ ປ່ອງເພິ່ນອອກກັບຊິໝ່ອງເກົ່ານີ້ພີ່ນ້ອງ ອອກໝ່ອງນີ້. ເຮົາກໍຊິມາກິນແຖວຄັນນີ້ເນາະ. ນີ້ເຮົາໄປເລາະເບິ່ງວ່າມັນເລາະກິນຫຼາຍສ່ຳໃດພີ່ນ້ອງ. ນີ້ເນາະ ງົວອອກມາໃໝ່ໆ ເລີ່ມອອກມາມື້ເຊົ້າ. ເຮົາກໍຖາງຫຍ້າ ຕັດຫຍ້າໄປນຳເນາະ ເລາະເບິ່ງ ງົວກໍຈັບກິນໄປນຳແຖວນີ້. ນີ້ຮອຍງົວ. ນີ້ກໍຖ່າຍທຳໄປເລື້ອຍໆ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ໂຈະພຽງເທົ່ານີ້ກໍເດີພີ່ນ້ອງ ພົບກັນໃໝ່ໃນຄລິບໜ້າເນາະ. ຄລິບນີ້ກໍຊິກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ ພົບກັນໃໝ່ໃນຄລິບໜ້າ. ໂອເຄ ໄປລະ ບາຍບາຍ.